ຊິລອງຄວາມແຂງແຮງຂອງອັນຂາໃຫ້ເບິ່ງເດີພີ່ນ້ອງ. ຍັງແຂງແຮງດີຢູ່ໃດ໋ ພີ່ນ້ອງເອີຍ. ເພາະຊິລອງໃຫ້ເບິ່ງ ເພາະວ່າທຳມະດາຄົນເຖົ້າຊ່ຳນີ້ແລ້ວ ເຂົາຊິເຮັດບໍ່ໄດ້ໄດ໋ພີ່ນ້ອງ. ອັນຫົວເຂົ່ານີ້ມັນຊິອ່ອນ ຖ້າເຮົາບໍ່ເອັກເຊີໄຊ ຖ້າເຮົາບໍ່ອອກກຳລັງກາຍພີ່ນ້ອງເດີ. ຊິເຮັດໃຫ້ເບິ່ງເດີ. ຊິເອົານ້ຳໃສ່ຄຸນີ້ເຕັມອັນນ່າ ສອງຄຸ ແລ້ວຊິຫິ້ວຂຶ້ນຄັນໄດນີ້ ບໍ່ຈັບຫຍັງ ຊິຂຶ້ນ. ເຂົ່ານີ້ຍັງແຂງແຮງຢູ່ເດ້. ໄປເອົານ້ຳກ່ອນເດີພີ່ນ້ອງ. ເອົານ້ຳກ່ອນ ລູກຫຼານເອີຍ. ເດ້ພີ່ນ້ອງ ເອົາເດີ ເບິ່ງກ້ອງກ່ອນພີ່ນ້ອງ ກ້ອງມັນ ໂອ້ ຍົນກໍຂຶ້ນພີ່ນ້ອງເອີຍ ຍົນຂຶ້ນເດ້ພີ່ນ້ອງ ລູກຫຼານ. ຊິໃຊ້ກຳລັງ ອອກກຳລັງໃຫ້ເບິ່ງ ນ້ຳສອງຄຸຫັ້ນ ເຫັນບໍ່? ນ້ຳສອງຄຸຫັ້ນເຕັມ ແລະຊິຫິ້ວຂຶ້ນມານີ້ ບໍ່ໄດ້ຈັບ ບໍ່ໄດ້ຈັບອັນນີ້ ຊິທົດລອງອັນຫົວເຂົ່ານີ້ ຂານີ້ມັນຊິແຂງແຮງຄືເກົ່າບໍ່? ພີ່ນ້ອງເອີຍ ລູກຫຼານ ຊິເຮັດໃຫ້ເບິ່ງ ຍັງແຂງແຮງດີຢູ່ເດ້ພີ່ນ້ອງ. ນີ້ແຫຼະ ຄຸສອງຄຸນີ້ເຕັມໄດ໋ນ້ຳພີ່ນ້ອງ ລູກຫຼານ. ນີ້ ນີ້ ເຫັນບໍ່? ຊິຂຶ້ນນີ້ ບໍ່ໄດ້ຈັບຫຍັງ ເຫັນບໍ່ພີ່ນ້ອງ? ເຫັນບໍ່? ເຫັນບໍ່ພີ່ນ້ອງ? ສະແດງວ່າຍັງແຂງແຮງດີຢູ່ເດ້ພີ່ນ້ອງເອີຍ ຫົວເຂົ່ານີ້ ຍັງແຂງແຮງດີຢູ່ ພີ່ນ້ອງ ລູກຫຼານ. ເຫັນບໍ່? ຄຸນ້ຳເຕັມ ເຮັດໃຫ້ເບິ່ງ ລູກຫຼານເບິ່ງ ເດ້ ແປວ່າສະແດງວ່າຫົວເຂົ່າຍັງດີຢູ່ ຈັ່ງວ່າຊິເຮັດຫຍັງກໍເຮັດ ພວມຫົວເຂົ່າຍັງແຂງແຮງນີ້. ຖ້າຢາກໃຫ້ຫົວເຂົ່າແຂງແຮງ ຕ້ອງອອກກຳລັງກາຍທຸກມື້ພີ່ນ້ອງ. ອອກກຳລັງກາຍ ເຮັດໃຫ້ຫົວເຂົ່າມັນແຂງ ແລ້ວຄັນຫົວເຂົ່າແຂງແຮງ ແລ້ວກໍຮ່າງກາຍເຮົາມັນກໍຊິແຮງຂຶ້ນໄປນຳ ພີ່ນ້ອງລູກຫຼານ. ຄືແບບນີ້ແຫຼະນີ້ ພໍ່ໃຫຍ່ສາມາດຫິ້ວໄດ້ ນ້ຳສອງຄຸຂຶ້ນເທິງ ຂຶ້ນຈາກລຸ່ມຫາເທິງ ຄິດວ່າມັນບໍ່ໄດ້ອັນນັ້ນໃດ໋ພີ່ນ້ອງເອີຍ ມັນບໍ່ໄດ້ອັນຕ່ຳໃດ໋ພີ່ນ້ອງລູກຫຼານ. ເຫັນບໍ່? ມັນບໍ່ຕ່ຳໃດ໋ ເຫັນບໍ່? ຂຶ້ນມາແຕ່ຫັ້ນ ລູກຫຼານເອີຍ. ແຕ່ວ່າບາດລົງນີ້ມັນ ອັນນັ້ນ ອີຊີຢູ່ດອກ ສະບາຍຢູ່ ແຕ່ວ່າບາດຂຶ້ນນີ້ຕິ ມັນຂຶ້ນຍາກໄດ໋ພີ່ນ້ອງ ລູກຫຼານເອີຍ. ໂອເຄ ໂຊກດີເດີ ພົບກັນໃໝ່ນ້ອງ. ເພິ່ນນີ້ກໍບໍ່ແມ່ນຄ່ອຍເດ້ນີ້ ແຂງແຮງໄດ໋ນີ້ ເຮັດວຽກທຸກມື້ ເບິດມື້ເລີຍ ມື້ວານນີ້ກໍເບິດມື້ເລີຍ ຈັກເຮັດຫຍັງ ອຶກທຶກນຶກນອງພີ່ນ້ອງ. ບໍ່ອຶດແນວເຮັດ ບໍ່ອຶດ. ເດ້ ຝົນຕົກຊ້ຳນີ້ ວ່າຊິ ດຽວນີ້ຝົນຕົກ ໄປຊື້ຊີເມັນມາ ແປງ ຫັ້ນ ເຫັນບໍ່? ຄິດຫາແນວເຮັດຢູ່ເດ້ຫັ້ນ. ເຫັນບໍ່ພີ່ນ້ອງ? ມັນບໍ່ໄດ້ອັນນັ້ນ ຄິດເລື່ອງອື່ນເດ້ ຄິດແຕ່ແນວອັນນັ້ນເຮັດ. ເມືອເມືອງລາວກໍໂທມາທາງນີ້ ມາທາງນີ້ໂທເມືອເມືອງລາວ. ບໍ່ໄດ້ຢູ່ໄດ້ເຊົາ ສະໝອງ ພີ່ນ້ອງເອີຍ. ໂອເຄ ພີ່ນ້ອງລູກຫຼານ ພົບກັນໃໝ່. ແປວ່າຮັກສາໄວ້ຮ່າງກາຍຂອງຕົວເອງພີ່ນ້ອງ ຢ່າທຳລາຍມັນ. ທຳລາຍຮ່າງກາຍຕົວເອງກໍບາບຄືກັນໄດ໋ພີ່ນ້ອງເອີຍ. ໂອ້ ບັກນັ້ນມັນເອົາໝາມັນອອກມາຂີ້ແຫຼະເນາະ. ເຫັນບໍ່? ໝາມັນອອກມາຂີ້ແລ່ນຢູ່ອັນນັ້ນເດີ່ນມັນພຸ້ນ. ພີ່ນ້ອງເອີຍ ນີ້ເປັນຝົນຕົກຝົນລິນພີ່ນ້ອງເອີຍ ລູກຫຼານທຸກຄົນ. ເບິ່ງອັນນັ້ນ ໝາກພິກນີ້ກໍໄດ້ ແຮງໃຫຍ່ແຮງເປັນຫຶ້ມຂຶ້ນພີ່ນ້ອງ ເຫັນບໍ່? ໂຕໃດມີຫຍັງກໍງາມພີ່ນ້ອງ ກົກຫຍັງກໍງາມ. ມັນອັນນັ້ນຂຶ້ນ ໝາກບວບກໍງາມພີ່ນ້ອງ ເຫັນບໍ່? ໝາກບວບຢູ່ຂ້າງພຸ້ນ ຝົນຖືກມັນແລ້ວມັນຂຽວຂຶ້ນພີ່ນ້ອງ. ໂອເຄ ພີ່ນ້ອງລູກຫຼານທຸກຄົນ ຢູ່ດີມີແຮງ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ບ້ານເຮົາເພິ່ນວ່າໄດ້ຍິນສຽງສົ່ງອອກມາຈາກອັນ FC ວ່າ ໂອ້ຍ ນ້ຳຖ້ວມແລ້ວຊັ້ນ. ອ້າວ ເຮັດຈັ່ງໃດ ຍາມຝົນ ຍາມມັນແລ້ວເດ້ພີ່ນ້ອງ. ສ່ຽງຫັ້ນແຫຼະ ເຮັດຫຍັງກໍສ່ຽງຫັ້ນແຫຼະພີ່ນ້ອງ. ໂອເຄ ໂຊກດີ ໂຊກດີ.